ກາບສະບາຍດີພໍ່ແມ່ພີ່ນ້ອງທຸກຄົນ ໃນບັນຍາກາດຍາມເຊົ້າໆ ມື້ນີ້ບ່າວຄຳພົງກໍຢູ່ທົ່ງໄຮ່ທົ່ງນາຄືເກົ່າ ອອກມາຈອບໄຮ່ຈອບນາໃນຍາມບັນຍາກາດຍາມເຊົ້າໆ ມາເບິ່ງເຂົ້ານ້ຳຈຳປາ ມື້ນີ້ວ່າຖອກເບິດຫຼືຍັງທຸກຄົນ. ນ້ຳກະເບິດເບິດແລ້ວ ຊິເອົານ້ຳມາແຕ່ໃສມາໃສ່ ມື້ນີ້ຫັ້ນນ້ຳກະບໍ່ມີໃນຫ້ວຍທຸກຄົນ ຍັງແຕ່ໃນໄຮ່ນາກະຍັງມີຢູ່ ເພາະວ່າມື້ນີ້ກະບັນຍາກາດຍາມເຊົ້າໆ ກໍມາເບິ່ງເຂົ້າເບິ່ງນ້ຳແຕ່ເຊົ້າ ຢູ່ກັບທ້ອງທົ່ງນາ ໃນບັນຍາກາດສວຍງາມທຸກຄົນ ບໍ່ມີຫຍັງປຽບປານ ມີແຕ່ອູ່ເຂົ້າອູ່ປາເຕັມໄຮ່ເຕັມນາທຸກຄົນ. ຫຼັງຈາກເສັດສິ້ນເຂົ້າ ເສັດສິ້ນການປັກດຳເຂົ້ານາປີ ມື້ນີ້ກໍມາຈອບເບິ່ງ ກໍກຳລັງເລີ່ມຖອກໝົດແລ້ວທຸກຄົນ. ເຂົ້ານ້ຳຈຳປາເຮົາກໍດີ ໃກ້ຊິໄດ້ຮັບໝາກຮັບຜົນແລ້ວ ແຕ່ວ່ານ້ຳເຮົາກໍເບິດເບິດແລ້ວ ແຕ່ວ່າທາງລຸ່ມນີ້ອາດຈະໄດ້ກິນຢູ່ທຸກຄົນ ແຕ່ວ່າທາງໂນ້ນນີ້ ບ່ອນເບິດກໍເບິດແລ້ວ ນ້ຳບໍ່ຢາກມີແລ້ວທຸກຄົນ. ຟັງສຽງນົກໜູປູປີກ ມື້ນີ້ໃນບັນຍາກາດຍາມເຊົ້າ ນົກກະປີບທຸກຄົນ ນົກກະປີບມາລັກກິນເຂົ້າແຊວໆຢູ່. ໂອ້ ພີ່ນ້ອງ ຟັງສຽງນາໃກ້ນີ້ເພິ່ນໄລ່ນົກ ບໍ່ຈັກເຄາະສັງກະສີ ບໍ່ຈັກຫຍັງ ກໍມັນບໍ່ໄປທຸກຄົນ. ເລີ່ມຖອກແລ້ວທາງນີ້ກໍດີ ແຕ່ວ່າອາດຈະໄດ້ກິນທຸກຄົນທາງນີ້. ມາເບິ່ງເຂົ້ານ້ຳຈຳປາກໍກຳລັງຖອກສາຍຫຼາຍຢູ່. ໂອ້ ມາເບິ່ງບັນຍາກາດຍາມເຊົ້າໆ ກໍດີໃຈຫຼາຍພີ່ນ້ອງ. ໃກ້ຊິໄດ້ຮັບໝາກຮັບຜົນແລ້ວ ງາມຫຼາຍ ກຳລັງຖອກໄຮ່ນີ້ ເຕັມໄຮ່ຖອກເບິດແລ້ວ. ໃນບັນຍາກາດຍາມເຊົ້າໆ ມາເບິ່ງທ້ອງທົ່ງນາທີ່ກວ້າງໃຫຍ່ໄພສານທຸກຄົນ ເຕັມໄປດ້ວຍອູ່ເຂົ້າອູ່ປາທີ່ອຸດົມສົມບູນ ບໍ່ມີຫຍັງປຽບປານເລີຍທຸກຄົນ. ຢູ່ກັບທົ່ງໄຮ່ທົ່ງນາ ບັນຍາກາດຍາມເຊົ້າໆ ມື້ນີ້ກໍດີມາຝາກພີ່ຕ້ອນນ້ອງ ອອກມາຈອບໄຮ່ຈອບນາແຕ່ເຊົ້າໆ ທຸກຄົນ ມື້ນີ້ຫາ ຈອບໄຮ່ຈອບນາແຕ່ເຊົ້າມື້ນີ້ຫາ. ທາງນີ້ກໍກຳລັງຖອກ ມາເບິ່ງທ້ອງທົ່ງນາກໍດີທຸກຄົນ ເຕັມອຸດົມສົມບູນ ເຕັມໄປດ້ວຍເຂົ້ານ້ຳຈຳປາ ເຕັມທ້ອງທົ່ງນາທຸກຄົນ. ໃນບັນຍາກາດຍາມເຊົ້າໆ ກໍມາຈອບເບິ່ງໄຮ່ເບິ່ງນາ ມື້ນີ້ກໍດີໃຈຫຼາຍ ມາເບິ່ງເຂົ້າເບິ່ງນ້ຳກຳລັງຖອກທຸກຄົນ. ນົກກະປີບກໍມາລັກກິນເຂົ້າແຊວໆ ຢູ່ທົ່ງໄຮ່ທົ່ງນາ ໃນບັນຍາກາດຍາມເຊົ້າໆ ກໍໄດ້ຍິນສຽງນົກໜູປູປີກຮ້ອງແບບທຳມະຊາດ ບ້ານໄຮ່ບ້ານນາເຮົາກໍ ໂອ້ ພີ່ນ້ອງ ສຸກໃຈຫຼາຍ. ມື້ນີ້ກໍໄດ້ອອກມາຈອບເບິ່ງເຂົ້າເບິ່ງນ້ຳເຫິງເຕີບທຸກຄົນ ບໍ່ໄດ້ອອກມາດົນເຕີບແລ້ວ. ປ້າງ ໂອ້ ລັກກິນໝົດແລ້ວທຸກຄົນ ແຊວໆຢູ່. ເຂົ້າກຳລັງໃສ່ນ້ຳນົມ ຕອນນີ້ກໍມັນມາເຮັດໝົດແລ້ວບາດນີ້. ໂອ້ ເປັນຕາເສຍດາຍແລ້ວບາດນີ້ ພິລຶກ ພິລຶກ ພິລຶກ. ປາໂຕ ທຸກຄົນ ເຂົ້າປີນີ້ ຫຼັງຈາກດຳຂຶ້ນມາກໍຂຽວຂຶ້ນງາມຂຶ້ນໂລດ ບໍ່ໄດ້ຖືກພະຍາດ. ປີນີ້ເຂົ້າກໍ ໂອ້ ຖືວ່າຜົນຜະລິດເຮົາປີນີ້ກໍຮັກສາກໍສະບາຍຢູ່ ເຂົ້ານ້ຳຈຳປາປີນີ້. ຫາກແຕ່ວ່ານ້ຳໃນນີ້ຕິທຸກຄົນ ຝົນບໍ່ຕົກມາຈັກເມັດເລີຍປີນີ້ຫາ ຄອງຖ້າຝົນກໍບໍ່ໄດ້ຕົກ ໄປຫາຕົກແຕ່ບ້ານເພິ່ນເມືອງທ່ານ. ທາງເຮົາເຮັດນາແຊງກໍບໍ່ມີຮອດຝົນທຸກຄົນ. ມື້ນີ້ກໍບໍ່ມີຫຍັງມາຝາກພີ່ຕອນນ້ອງ ກໍມີຄລິບແບບທຳມະຊາດບ້ານໄຮ່ບ້ານນາເຮົາທຸກຄົນ ຢູ່ກັບໄຮ່ກັບນາແຕ່ເຊົ້າໆ. ມື້ນີ້ບ່າວຄຳພົງອອກມາຈອບເບິ່ງເຂົ້າເບິ່ງນ້ຳ ຢູ່ກັບໄຮ່ກັບນາ ຊີວິດການເປັນຢູ່ຂອງເຮົາກໍຄືຫຼັກໆ ກໍແບບວ່າເຮັດໄຮ່ເຮັດນາແຊງທຸກຄົນ ປູກເຂົ້າ ປູກຝັງລ້ຽງສັດ ຢູ່ບ້ານໄຮ່ບ້ານນາເຮົາ. ກໍບໍ່ມີຫຍັງມາກມາຍມາຝາກພີ່ຕອນນ້ອງທຸກຄົນ ມື້ນີ້ກໍດີ ຢູ່ກັບທຳມະຊາດສົດໆ ພາບສວຍໆ ໃຫ້ພີ່ໃຫ້ນ້ອງເຮົາມາເບິ່ງມາຊົມ. ບໍ່ມີຫຍັງປຽບປານ ຕອນນີ້ກໍຫອມຫຸຍໆຢູ່ ມາຈາກໄຮ່ນາເຂົ້າທຸກຄົນ ຫອມ ກິ່ນເຂົ້ານີ້ຫອມ. ນີ້ມາເບິ່ງດູນີ້ ກຳລັງຖອກເປັນເຂົ້າ 11 ທຸກຄົນ ກຂ 11 ອັນນີ້ຫາຖອກໄວໆ. ມາເບິ່ງດູທາງພຸ້ນເພິ່ນເຮັດຫຍັງພຸ້ນ ປ້າ ເພິ່ນປັກມ້ຽນມາຫຍັງຫັ້ນນະຫາ. ເພິ່ນປັກບໍ່ໃຫ້ນົກລົງທຸກຄົນ ຈະມີຖົງຢາງ ມີຖົງປຸຍ ຖົງຫຍັງ ໂອ້ ແບບສັນຍະລັກ ແຕ່ມັນກໍຍັງບໍ່ຢ້ານທຸກຄົນ ນົກ ເພາະວ່າມັນຢາກກິນ ແຊວໆຢູ່ຕອນນີ້. ເບິດບໍ່ແລ້ວ ບໍ່ມີນ້ຳເລີຍທຸກຄົນ ເຂົ້າກຳລັງມານທາງນີ້. ມາເບິ່ງດູທຸກຄົນ ມີຖົງປຸຍ ຖົງຫຍັງ ບໍ່ຈັກຖົງຢາງ. ເຂົ້າຖອກງາມໆ ເຂົ້າກໍດີ ຄັນໄດ້ຖອກສ່ຳນີ້ແລ້ວກໍບໍ່ເຫິງເລີຍທຸກຄົນ ອີກປະມານ 10 ປາຍມື້ກໍຮອດ. ເພິ່ນໄລ່ນົກ ເພິ່ນໄລ່ນົກທຸກຄົນ ເພາະວ່ານົກກະປີບມັນມາກິນເຂົ້າ. ພັນແດງນີ້. ຈຳເປັນເລີຍ. ເຮີ ຂໍລະ ໂອ້ຍ ນ້ຳໜ້ອຍດຽວນີ້ຊິພໍຫຍັງ? ເຄາະໃສ່ມັນນະ ໃຫ້ມັນຊຸ່ມໃນຕີນ. ເຄາະນ້ຳເຄັມຢູ່ນັ້ນກໍພໍດີແຫຼະ ຕາຍຢູ່ໜ້ອຍນີ້. ແມງແມັກອອກໝົດແລ້ວເນາະ. ໂອ້ ຮະ ມີແຕ່ 11 ໝົດບໍ່ນະ? ຍັງໃຫ້ເທິງນະ ຍັງໃຫ້ເທິງນະ. ຂະຫຍາຍ ຍັງອອກໝົດຊ້ຳ. ຍັງຢູ່ລະວ່ານ້ຳ ໝົດແລ້ວ. ໂອ້ ຍັງແບບນີ້ນັ້ນເອງ ເຄາະໃສ່ວິດດອງ ເຄາະໃສ່ນະ. ຈັກແນວເຮັດແລ້ວ ຊິຫານ້ຳມາແຕ່ໃສບາດນີ້?